ອງບັນຊາການທະຫານອາກາດກອງທັບປະຊາຊົນລາວ ກຳເນີດ ແລະ ເຕີບໃຫຍ່ໃນພາລະກິດຕໍ່ສູ້ປົດປ່ອຍຊາດ ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ໂດຍພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ກອງບັນຊາການທະຫານອາກາດ ກອງທັບປະຊາຊົນລາວໄດ້ສຸມໃສ່ເຮັດສຳເລັດໜ້າທີ່ທີ່ພັກລັດ, ປະເທດຊາດ ແລະ ປະຊາຊົນມອບໝາຍໃຫ້. ປັດຈຸບັນ, ຄະນະພັກຄະນະບັນຊາກອງບັນຊາການທະຫານອາກາດ ໄດ້ປັບປຸງກໍ່ສ້າງກຳລັງໃຫ້ເຕີບໃຫຍ່ເຂັ້ມແຂງໜັກແໜ້ນຮອບດ້ານ ຕາມທິດສ້າງກອງທັບປະຊາຊົນລາວໃຫ້ກາຍເປັນກອງທັບປະຕິວັດທີ່ມີລະບຽບແບບແຜນທັນສະໄໝ. ກອງບັນຊາການທະຫານອາກາດ ແມ່ນອົງການຈັດຕັ້ງຊີ້ນຳບັນຊາວຽກງານຮອບດ້ານຂັ້ນສູງສຸດຂອງທະຫານອາກາດກອງທັບປະຊາຊົນລາວ, ໃຕ້ການນຳພາເດັດຂາດໂດຍກົງຮອບດ້ານຂອງອົງຄະນະພັກກະຊວງປ້ອງກັນປະເທດ. ກອງບັນຊາການທະຫານອາກາດກອງທັບປະຊາຊົນລາວ ເຕີບໃຫຍ່ເຂັ້ມແຂງເຮັດສຳເລັດທຸກໜ້າທີ່ທີ່ພັກລັດ, ປະເທດຊາດ ແລະ ປະຊາຊົນມອບໝາຍໃຫ້. ທ່ານຜູ້ຊົມ, ເນື່ອງໃນໂອກາດຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 1 ຂອງຄະນະພັກກອງບັນຊາການທະຫານອາກາດ, ໂທລະພາບກອງທັບໄດ້ມີໂອກາດມາສຳພາດທ່ານພົນຈັດຕະວາ ທະນຸກອນ ສຸລິຍະແສງ ຫົວໜ້າການເມືອງກອງບັນຊາການທະຫານອາກາດ. ສະບາຍດີ. ສະບາຍດີ. ຂ້າພະເຈົ້າຊື່ພົນຈັດຕະວາ ທະນຸກອນ ສຸລິຍະແສງ ຫົວໜ້າການເມືອງກອງບັນຊາການທະຫານອາກາດ. ເຈົ້າ. ກອງບັນຊາການທະຫານອາກາດຂອງພວກເຮົາມີໜ້າທີ່ພາລະບົດບາດຄືແນວໃດເຈົ້າ? ກອງບັນຊາການທະຫານອາກາດແມ່ນຫົວໜ່ວຍການຈັດຕັ້ງໜຶ່ງ ນອນໃນໂຄງປະກອບການຈັດຕັ້ງຂອງກອງທັບປະຊາຊົນລາວ ເຈົ້າ ພາຍໃຕ້ການຊີ້ນຳບັນຊາໂດຍກົງຮອບດ້ານຈາກກະຊວງປ້ອງກັນປະເທດ. ກອງບັນຊາການທະຫານອາກາດເປັນອົງການເສນາທິການໃຫ້ກະຊວງປ້ອງກັນປະເທດ ໃນການຈັດຕັ້ງປະຕິບັດວຽກງານປັບປຸງກໍ່ສ້າງກຳລັງ, ວຽກງານຄຸ້ມຄອງລະບົບການຈັດຕັ້ງ, ຄຸ້ມຄອງຈຳນວນພົນ, ຄຸ້ມຄອງນຳໃຊ້ພາຫະນະເຕັກນິກການບິນ, ອາວຸດກະສຸນ ເຂົ້າໃນການອົບຮົມຫັດແອບ, ກຽມພ້ອມສູ້ຮົບ ແລະ ເຄື່ອນໄຫວສູ້ຮົບມີໄຊ. ເຈົ້າ. ກອງບັນຊາການທະຫານອາກາດແມ່ນອົງການຈັດຕັ້ງຊີ້ນຳບັນຊາວຽກງານຮອບດ້ານຂັ້ນສູງສຸດຂອງທະຫານອາກາດ. ເຈົ້າ. ຄຽງຄູ່ກັບການສ້າງຜົນງານຄຳນັບຮັບຕ້ອນ 3 ວັນປະຫວັດສາດ ກໍຄືກອງປະຊຸມໃຫຍ່ຄັ້ງທີ 1 ຂອງຄະນະພັກກອງບັນຊາການທະຫານອາກາດ, ເຮົາໄດ້ຈັດຕັ້ງຂະບວນການ ແລະ ສ້າງຜົນງານຄືແນວໃດ? ໃນໂອກາດຈັດຕັ້ງສະເຫຼີມສະຫຼອງ 3 ວັນປະຫວັດສາດ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ເຈົ້າ. ວັນສະຖາປະນາ ສປປ ລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ການກະກຽມເປີດກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 1 ຂອງອົງຄະນະພັກກອງບັນຊາການທະຫານອາກາດ ໃນວັນທີ 9 ເມສາ 2025 ທີ່ຈະມາເຖິງນີ້. ເຈົ້າ. ກອງບັນຊາການທະຫານອາກາດໄດ້ຊີ້ນຳສ້າງຂະບວນການຮອບດ້ານ ເຊັ່ນ ໜຶ່ງ ແມ່ນຂະບວນການເພີ່ມພູນຜະລິດຜົນ, ເຈົ້າ. ຂະບວນກິລາກາຍະກຳ ສິລະປະວັນນະຄະດີ, ປະດັບປະດາ ແລະ ປັບປຸງຄ້າຍຄູໃຫ້ເປັນລະບຽບຮຽບຮ້ອຍ ແລະ ສະອາດຈົບງາມ. ເຈົ້າ. ສອງ ແມ່ນຂະບວນການຝຶກແອບຮ່ຳຮຽນ ປັບປຸງກໍ່ສ້າງກຳລັງຕາມທິດແບບແຜນທັນສະໄໝ, ຍົກສູງສະຕິລະວັງຕົວ, ກຽມພ້ອມສູ້ຮົບ ແລະ ກອບກູ້ໄພພິບັດໃນທຸກກໍລະນີສະພາບການ. ເຈົ້າ. ຈັດຕັ້ງກຳລັງປະຈຳການປ້ອງກັນເວນຍາມສະຖານທີ່ຄ້າຍຄູ, ສາງຄັງ, ສະໜາມບິນ ໃຫ້ມີຄວາມປອດໄພ 100%. ເຈົ້າ. ສາມ ຍູ້ຂະບວນພະລາທິການກັບທີ່ຕາມທິດເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ເຈົ້າ ເຊິ່ງເປັນມູນເຊື້ອອັນດີງາມຂອງກອງທັບພວກເຮົາ, ຮັບປະກັນການຄຸ້ມຄອງລ້ຽງດູທັບໃຫ້ຖືກຕ້ອງຕາມລະບົບອັດຕາ ແລະ ປັບປຸງປະດັບປະດາຄ້າຍຄູໃຫ້ສະອາດຈົບງາມ. ເຈົ້າ. ເພື່ອເປັນການປັບປຸງກໍ່ສ້າງກອງບັນຊາການທະຫານອາກາດຂອງພວກເຮົາໃຫ້ເຕີບໃຫຍ່ຂະຫຍາຍຕົວຕາມທິດສ້າງກອງທັບປະຊາຊົນລາວໃຫ້ກາຍເປັນກອງທັບປະຕິວັດທີ່ມີລະບຽບແບບແຜນທັນສະໄໝ, ທາງຄະນະພັກຄະນະບັນຊາກອງບັນຊາການທະຫານອາກາດຂອງພວກເຮົາໄດ້ມີຄວາມມຸ່ງໝັ້ນ ແລະ ມີເປົ້າໝາຍຄືແນວໃດ? ບົນພື້ນຖານໃນການປັບປຸງກໍ່ສ້າງກຳລັງກໍຄືທິດທາງໃນຕໍ່ໜ້າແມ່ນປະຕິບັດຕາມສີ່ໜ້າທີ່ໃຫຍ່ 26 ແຜນງານຂອງກະຊວງປ້ອງກັນປະເທດວາງອອກ. ເຈົ້າ. ແລະ ພາຍຫຼັງສຳເລັດກອງປະຊຸມໃຫຍ່ຄັ້ງທີ 1 ຂອງອົງຄະນະພັກ ກອງບັນຊາການທະຫານອາກາດຈະນຳເອົາເນື້ອໃນມະຕິກອງປະຊຸມລົງໄປຈັດຕັ້ງຜັນຂະຫຍາຍທົ່ວອົງການກົມກອງ ເປັນແຜນວຽກງານຈຸດສຸມຂອງກົມກອງ ແລະ ຈັດຕັ້ງປະຕິບັດໃຫ້ມີໝາກຜົນຕົວຈິງ ໂດຍສຸມໃສ່ບັນດາວຽກດັ່ງນີ້. ເຈົ້າ. ໜຶ່ງ, ໜ້າທີ່ເຮັດໃຫ້ສະພາມີຄວາມສະຫງົບ. ວຽກງານກໍ່ສ້າງຮາກຖານການເມືອງ, ສືບຕໍ່ຊີ້ນຳລົງກໍ່ສ້າງຮາກຖານການເມືອງໃຫ້ມີຄຸນນະພາບ, ປະສານສົມທົບກັບກົມກອງເພື່ອນ, ອົງການປົກຄອງເມືອງ, ບ້ານ, ຂອບເຂດກົມກອງຕ່າງທັບ, ແລກປ່ຽນສະພາບເພື່ອຮັບປະກັນສະກັດກັ້ນ ແລະ ແກ້ໄຂໜໍ່ແໜງກໍ່ໃຫ້ເກີດຄວາມບໍ່ສະຫງົບ ແລະ ປາກົດການຫຍໍ້ທໍ້ຕ່າງໆໃຫ້ທັນເວລາ. ເຈົ້າ. ສືບຕໍ່ຈັດຕັ້ງປະຕິບັດລະບົບປະຈຳການສາມຂັ້ນເປັນປົກກະຕິ, ເຂັ້ມງວດ, ມີປະຈຳການຕະຫຼອດ 24 ຊົ່ວໂມງ, ປະຈຳການກຽມພ້ອມສູ້ຮົບ, ການກອບກູ້ໄພພິບັດ ແລະ ປ້ອງກັນເວນຍາມຂອບເຂດທີ່ຕັ້ງສະໜາມບິນໃຫ້ມີຄວາມປອດໄພ. ເຈົ້າ. ສອງ, ໜ້າທີ່ປັບປຸງກໍ່ສ້າງກຳລັງ. ວຽກງານການເມືອງນຳພາແນວຄິດ ແລະ ສ້າງຂະບວນການ. ສືບຕໍ່ຊີ້ນຳນຳພາວຽກງານການເມືອງນຳພາແນວຄິດ ໂດຍສຶກສາອົບຮົມການເມືອງແນວຄິດໃຫ້ພະນັກງານນັກຮົບເປັນປະຈຳ ແລະ ເຊື່ອມຊຶມແນວທາງນະໂຍບາຍຂອງພັກລັດ, ກົດໝາຍຂອງລັດ ກໍຄືຂໍ້ກຳນົດກົດລະບຽບຂອງກອງທັບປະຊາຊົນລາວ ເຈົ້າ ໃຫ້ເປັນກິດຈະກຳປະຈຳວັນ. ຈັດຕັ້ງກິດຈະກຳສ້າງຂະບວນການແຂ່ງຂັນຮອບດ້ານ ໃຫ້ມີຂະບວນການຟົດຟື້ນຕໍ່ເນື່ອງ, ຖືເອົາໂອກາດເປີດຂະບວນການຮັກຊາດ ແລະ ພັດທະນາ, ຂະບວນການຕ້ອນຮັບວັນສຳຄັນຕ່າງໆຂອງຊາດ, ຂອງພັກ, ຂອງກອງທັບ ໃຫ້ມີເນື້ອໃນຟົດຟື້ນ ແລະ ເປັນຂະບວນການກວ້າງຂວາງ. ເຈົ້າ. ສອງ, ແຜນການກໍ່ສ້າງພັກ, ພະນັກງານ ແລະ ອົງການຈັດຕັ້ງມະຫາຊົນ. ວຽກງານກໍ່ສ້າງພັກ, ສືບຕໍ່ກໍ່ສ້າງພັກຕາມສາມທິດນຳຫ້າຫຼັກການຂອງພັກ, ກໍ່ສ້າງພັກໃຫ້ເຂັ້ມແຂງທາງດ້ານການເມືອງ, ແນວຄິດ, ເຈົ້າ. ການຈັດຕັ້ງ ແລະ ແບບແຜນນຳພາ, ຕິດພັນກັບການສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ, ສ້າງກົມກອງສາມປອດ, ກົມກອງວັດທະນະທຳ ແລະ ນັກຮົບວັດທະນະທຳໃຫ້ມີຄຸນນະພາບ. ເຈົ້າ. ວຽກງານກໍ່ສ້າງພະນັກງານ, ສຸມໃສ່ແຜນກຳນົດສ້າງພະນັກງານນຳພາບັນຊາ, ພະນັກງານວິຊາສະເພາະການບິນໃຫ້ມີຄຸນນະພາບ, ຮັບປະກັນລັກສະນະສືບທອດປ່ຽນແທນຢ່າງຕໍ່ເນື່ອງ ແລະ ປະກອບມີພະນັກງານສາມຮຸ່ນ, ມີຮຸ່ນອາວຸໂສ, ຮຸ່ນກາງ ແລະ ຮຸ່ນໜຸ່ມ. ເຈົ້າ. ຂໍ້ສອງ, ວຽກງານອົງການຈັດຕັ້ງມະຫາຊົນ, ສືບຕໍ່ຊີ້ນຳອົງການຈັດຕັ້ງມະຫາຊົນປະຕິບັດຕາມພາລະບົດບາດຂອງຕົນ ໃຫ້ມີຂະບວນການຟົດຟື້ນຕໍ່ເນື່ອງ ເພື່ອເປັນກຳລັງແຮງໃຫ້ອົງການຈັດຕັ້ງກົມກອງເຄື່ອນໄຫວ ໃຫ້ມີຜົນສຳເລັດ ຕິດພັນກັບການສຶກສາອົບຮົມການເມືອງນຳພາແນວຄິດໃຫ້ສະມາຊິກຊາວໜຸ່ມແມ່ຍິງເປັນປົກກະຕິ ແລະ ຕໍ່ເນື່ອງ. ເຈົ້າ. ສາມ, ແຜນງານປະຕິບັດນະໂຍບາຍໂຄສະນາອົບຮົມປະກັນສັງຄົມ ແລະ ວຽກຍຸຕິທຳໃນກອງທັບ, ສືບຕໍ່ເຄື່ອນໄຫວຕາມພາລະບົດບາດຕາມລະບຽບກົດໝາຍໄດ້ກຳນົດຢ່າງແຂງແຮງ, ຮັບປະກັນໃຫ້ຄວາມສະຫງົບຢູ່ພາຍໃນ. ສີ່, ວຽກງານຮັບໃຊ້ວິຊາສະເພາະ. ເຈົ້າ. ສູ້ຊົນຮັບປະກັນຄວາມປອດໄພໃນການບິນໃຫ້ສູງສຸດ, ເຊິ່ງຕິດພັນກັບການອົບຮົມຫັດແອບຂອງນັກບິນນາຍຊ່າງໃຫ້ມີຄຸນນະພາບ, ປະຕິບັດລະບຽບຫຼັກການໃຫ້ຢ່າງເຂັ້ມງວດ, ຕິດພັນກັບການຮັບປະກັນຄວາມປອດໄພພາກພື້ນດິນ. ໜ້າທີ່ຮັບປະກັນທາງດ້ານພະລາທິການເຕັກນິກ. ໜຶ່ງ, ວຽກງານຮັບປະກັນຊີວິດການເປັນຢູ່, ວຽກງານປັບປຸງສະຖານທີ່ຄ້າຍຄູທີ່ຢູ່ອາໄສ, ສືບຕໍ່ປັບປຸງອາຄານສະຖານທີ່ຄ້າຍຄູຢູ່ແລ້ວໃຫ້ນຳໃຊ້ໄດ້ຍາວນານ ແລະ ສະອາດຈົບງາມ. ເຈົ້າ. ສ້າງແຜນງົບປະມານອາຄານຫຼັງໃໝ່ໃຫ້ເປັນລະບົບດ້ວຍທຶນສົມທົບ ແລະ ການຊ່ວຍເຫຼືອຕາມເງື່ອນໄຂ. ຮັບປະກັນໃຫ້ຄ້າຍຄູມີອາຄານຫ້ອງການ, ເຮືອນນອນ, ເຮືອນກິນຖາວອນ, ເຄິ່ງຖາວອນ ກວມເອົາ 80 ເປີເຊັນ. ເຈົ້າ. ວຽກງານຮັບປະກັນພາຫະນະເຕັກນິກ ແລະ ອາວຸດກະສຸນ, ເອົາໃຈໃສ່ຄຸ້ມຄອງກວດກາເຕັກນິກພາຫະນະການບິນໃຫ້ຖືກຕ້ອງຕາມລະບຽບຫຼັກການ ແລະ ສ້ອມແປງພາຫະນະພາກພື້ນດິນໃຫ້ຮັບປະກັນທາງດ້ານຄຸນນະພາບ ແລະ ນຳໃຊ້ໄດ້ຍາວນານ. ເຈົ້າ. ກວດກາລະບົບສາງຄັງເກັບມ້ຽນພາຫະນະ, ວັດຖຸອາໄຫຼ່ ຕ້ອງຮັບປະກັນຖືກຕ້ອງຕາມເຕັກນິກວິທະຍາສາດ, ຮັບປະກັນຄຸນນະພາບຖືກຕ້ອງຕາມຫຼັກການ ແລະ ພຽງພໍຕາມຄວາມຕ້ອງການ. ຂໍ້ສີ່ໃຫຍ່, ໜ້າທີ່ພົວພັນ ແລະ ຮ່ວມມືສາກົນ. ເຈົ້າ. ເອົາໃຈໃສ່ກຳແໜ້ນແນວທາງການຕ່າງປະເທດຂອງພັກໃນແຕ່ລະໄລຍະ, ຮັກສາ ແລະ ເສີມຂະຫຍາຍມູນເຊື້ອຄວາມສາມັກຄີພົວພັນຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດ, ຍາດແຍ່ງເອົາການຊ່ວຍເຫຼືອທາງດ້ານວັດຖຸ, ເຕັກນິກ ແລະ ການສຶກສາ, ຍົກລະດັບຄວາມຮູ້, ຄວາມຊຳນິ, ຄວາມຊຳນານທາງດ້ານວິຊາສະເພາະໃຫ້ຫຼາຍ, ໂດຍສະເພາະກັບບັນດາປະເທດເພື່ອນມິດຍຸດທະສາດ ສສ ຫວຽດນາມ, ສປ ຈີນ, ສະຫະພັນຣັດເຊຍ ເພື່ອຍາດແຍ່ງເອົາການຮ່ວມມືຊ່ວຍເຫຼືອໃນການຝຶກອົບຮົມກໍ່ສ້າງວິຊາການເຕັກນິກການບິນ ແລະ ພະນັກງານນຳພາບັນຊາຂັ້ນຕ່າງໆ. ກະສັງລວມແລ້ວ ບັນດາທິດທາງວຽກງານທີ່ຂ້າພະເຈົ້າໄດ້ສະເໜີມານັ້ນ ແມ່ນຈະໄດ້ສຸມໃສ່ຈັດຕັ້ງປະຕິບັດ ໂດຍຄວາມເປັນເອກະພາບຂອງຄະນະພັກຄະນະບັນຊາ ໃນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມລົງສູ່ບັນດາກົມກອງທີ່ຂຶ້ນກັບ ໃຫ້ຈັດຕັ້ງປະຕິບັດໃຫ້ມີໝາກຜົນຕົວຈິງ. ເຈົ້າ. ທ່ານຜູ້ຊົມ, ໂດຍອີງໃສ່ໜ້າທີ່ພາລະບົດບາດແລ້ວ, ຖືວ່າຄະນະພັກຄະນະບັນຊາກອງບັນຊາການທະຫານອາກາດໄດ້ຊີ້ນຳນຳພາບັນດາກົມກອງທີ່ຂຶ້ນກັບເຮັດສຳເລັດທຸກໜ້າທີ່ ຕິດພັນກັບການສ້າງຜົນງານຕ້ອນຮັບ 3 ວັນປະຫວັດສາດ, ໂດຍສະເພາະກໍແມ່ນກອງປະຊຸມໃຫຍ່ຄັ້ງທີ 1 ຂອງອົງຄະນະພັກກອງບັນຊາການທະຫານອາກາດ. ໂອກາດນີ້ ໂທລະພາບກອງທັບພວກເຮົາຂໍຂອບໃຈຢ່າງສູງມາຍັງທ່ານ ພົນຈັດຕະວາ ທະນຸກອນ ສຸລິຍະແສງ ຫົວໜ້າການເມືອງກອງບັນຊາການທະຫານອາກາດ ທີ່ໄດ້ສະຫຼະເວລາຮ່ວມສຳພາດຕໍ່ທີມງານຂອງພວກເຮົາໃນຄັ້ງນີ້. ເຮົາຕາງໜ້າທີມງານຂໍອວຍພອນໃຫ້ທ່ານຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ສືບຕໍ່ເຮັດສຳເລັດທຸກໜ້າທີ່. ອວຍພອນໃຫ້ກອງປະຊຸມໃຫຍ່ຄັ້ງທີ 1 ຂອງອົງຄະນະພັກກອງບັນຊາການທະຫານອາກາດ ຈົ່ງປະສົບຜົນສຳເລັດຕາມແຜນການທີ່ໄດ້ກຳນົດໄວ້. ຂໍຂອບໃຈ. ຂອບໃຈ. ເຮົາທະຫານບໍ່ຢ້ານຕໍ່ສິ່ງໃດໆ, ບໍ່ຍອມປ່ອຍໃຫ້ຊາດອື່ນໃດເຂົ້າມາກົດຂີ່. ເຖິງວ່າມີຈັກກະພັດດັ່ງດາວຮຸກຮານ, ພວກເຮົາທະຫານຕ້ອງຕ້ານຈົນໃຫ້ດັບສູນ. ເຖິງແມ່ນຈະຕາຍກໍບໍ່ເສຍດາຍ, ເລືອດຫຼັ່ງໄຫຼລິນ ຍອມສິ້ນເສຍກາຍ, ເຖິງວ່າຕາຍກໍເພື່ອຊາດ.